ປະຫວັດພະແກ້ວມໍລະກົດ. ມີຫຼາຍຄົນສົງໄສ ແລະ ຢາກຮູ້ວ່າ ພະແກ້ວມໍລະກົດນັ້ນເປັນຂອງລາວ ຫຼື ໄທກັນແທ້? ດ້ວຍເຫດໃດພະແກ້ວມໍລະກົດຂອງລາວຈຶ່ງໄປຢູ່ໄທ? ພາຍຫຼັງເຈົ້າອະນຸວົງເສຍໄຊໃຫ້ແກ່ສະຫຍາມແລ້ວ, ສັກດິນາສະຫຍາມກໍພະຍາຍາມຢາກໄດ້ພະແກ້ວມໍລະກົດໄປປະດິດສະຖານຢູ່ທີ່ປະເທດໄທ, ໂດຍໃຊ້ຄວາມພະຍາຍາມຫຼາຍວິທີ, ແຕ່ກໍບໍ່ສາມາດຍົກພະແກ້ວມໍລະກົດຂຶ້ນໄດ້. ສະນັ້ນ ສັກດິນາສະຫຍາມຈຶ່ງໃຫ້ໝໍໂຫນລາວຫ້າຄົນເພື່ອໄປອ້ອນວອນຊ່ວຍ, ດ້ວຍເຫດຜົນວ່າໃນໄລຍະນີ້ປະເທດລາວຍັງບໍ່ມີຄວາມສະຫງົບເທື່ອ. ດັ່ງນັ້ນຈຶ່ງຢາກຈະອັນເຊີນເອົາພະແກ້ວມໍລະກົດໄປປະດິດສະຖານໄວ້ທີ່ປະເທດໄທສາກ່ອນ. ເມື່ອປະເທດລາວມີຄວາມສະຫງົບສຸກແລ້ວ, ຈະອັນເຊີນພະແກ້ວມໍລະກົດມາປະດິດສະຖານໄວ້ເມືອງລາວຄືເກົ່າ. ຖ້າຫາກສະຫຍາມບໍ່ປະຕິບັດຕາມຄຳສາບານ ແລະ ສັນຍານັ້ນ, ຂໍໃຫ້ມີມະຫັນຕະໄພຫ້າຢ່າງເກີດຂຶ້ນແກ່ແຜ່ນດິນສະຫຍາມດັ່ງນີ້: ໜຶ່ງ, ນາຄາຂໍໃຫ້ສະດຸ້ງຕື່ນ, ເກີດເປັນຄື້ນນ້ຳຖ້ວມບ້ານຖ້ວມເມືອງ. ສອງ, ປະເທດໄທບໍ່ໃຫ້ມີຄວາມສະຫງົບຈະເລີນຮຸ່ງເຮືອງ, ຂໍໃຫ້ມີຄວາມສັບສົນອົນລະເວງ. ສາມ, ອານາຈັກດຽວໃຫ້ແບ່ງເປັນຫຼາຍຊາດ, ຄວາມເປັນເອກະລາດຂໍໃຫ້ມຸ່ນທະລາຍລົງ. ສີ່, ລາຊາບັນລັງຂໍໃຫ້ຖືກໂຄ່ນລົ້ມ. ຫ້າ, ດິນສ່ວນໜຶ່ງນັ້ນຂໍໃຫ້ຈົມລົງພື້ນທະເລ. ເມື່ອສັກດິນາສະຫຍາມໄດ້ຢືນຢັນຄຳສາບານດັ່ງນັ້ນແລ້ວ, ໝໍໂຫນລາວທັງຫ້າຄົນຈຶ່ງພ້ອມກັນກ່າວຄຳອັນເຊີນພະແກ້ວມໍລະກົດຕາມຈຸດປະສົງຂອງໄທ. ຈາກນັ້ນສັກດິນາສະຫຍາມຈຶ່ງສາມາດເອົາພະແກ້ວມໍລະກົດໄປປະດິດສະຖານຢູ່ທີ່ປະເທດໄທຈົນຮອດປັດຈຸບັນນີ້. ນີ້ເປັນພຽງເລື່ອງເລົ່າຂອງຊາວບ້ານທີ່ບໍ່ມີຄວາມລະອຽດ ແລະ ຊັດເຈນພໍປານໃດ. ສ່ວນພະແກ້ວມໍລະກົດນັ້ນສ້າງຂຶ້ນໃນປີ ພ.ສ. 500 ກ່ອນ ຄ.ສ. 43 ປີ ທີ່ເມືອງປະຕາລິບຸດ ປະເທດອິນເດຍ, ປັດຈຸບັນຄືເມືອງປັດຕະນະ ແຄວ້ນມະຄົດ ປະເທດອິນເດຍ. ໄດ້ມີພະເຖລະອົງໜຶ່ງຊື່ວ່າ ພະນາກະເສນເຖລະ ທີ່ວັດອະໂສກາລາມ ເມືອງປັດຕະນະ ໄດ້ສ້າງພະແກ້ວຍົກຂຶ້ນມາດ້ວຍຍົກສີຂຽວອະມໍລະໂກດ ແລ້ວໃສ່ຊື່ວ່າ ພະລັດຕະນະພິມມະວົງ ຫຼື ພະມະຫາມະນີລັດຕະນະປະຕິມາກອນແກ້ວມໍລະກົດ ແລ້ວໄດ້ອາລາທະນາອັດຖິພະພຸດທະເຈົ້າໃສ່ລົງໄປໃນອົງພະແກ້ວເຈັດບ່ອນຄື ໃນພະອຸລະໜ້າເອິກ, ສອງ, ໃນພະໂມລີຜົມຈຸກ, ສາມ, ໃນພະນະລະທະ ຫຼື ໜ້າຜາກ, ສີ່ ແລະ ຫ້າ, ໃນພະອັງສາທັງສອງ ຫຼື ບ່າທັງສອງ, ຫົກ ແລະ ເຈັດ, ໃນພະສານຸສອງຂ້າງ ຄືຫົວເຂົ່າທັງສອງ. ພະແກ້ວມໍລະກົດໄດ້ປະດິດສະຖານຢູ່ທີ່ນີ້ເປັນເວລາ 300 ປີ. ປີ ພ.ສ. 800 ກ່ອນ ຄ.ສ. 247 ປີ. ເນື່ອງຈາກປະຕາລິບຸດບໍ່ມີຄວາມສະຫງົບ ເພາະມີສົງຄາມຈາກພວກນອກສາສະໜາເຂົ້າມາຮຸກຮານ. ດັ່ງນັ້ນພວກເສດຖີ ແລະ ປະຊາຊົນຊາວເມືອງປະຕາລິບຸດ ຜູ້ທີ່ເຫຼື້ອມໃສໃນອົງພະແກ້ວ ຢ້ານຈະເສຍພະແກ້ວໄປ, ຈຶ່ງໄດ້ອັນເຊີນເອົາພະແກ້ວມໍລະກົດໄປລີ້ໄພຢູ່ເກາະສີລັງກາ, ປະເທດສີລັງກາໃນປັດຈຸບັນ ແລະ ປະດິດສະຖານຢູ່ທີ່ນີ້ເປັນເວລາດົນນານເຖິງ 200 ປີ. ຕໍ່ມາພະເຈົ້າຂັດຕິຍະສີລາມະວົງ ໄດ້ມອບພະແກ້ວໃຫ້ແກ່ພະເຈົ້າອະນຸລຸດທະລາດ ແຫ່ງອານາຈັກພູກາມ ປະເທດພະມ້າໃນປັດຈຸບັນ. ແຕ່ເວລາເດີນທາງໄປນັ້ນ, ເຮືອສຳເພົາທັງສອງລຳໄດ້ຖືກລົມພາຍຸພັດໃສ່ຢູ່ກາງມະຫາສະໝຸດ, ເຮັດໃຫ້ເຮືອທັງສອງລຳນັ້ນຖືກພັດລອຍໄປເປັນເດືອນ ແລ້ວໄປຕົກຢູ່ອ່າວຂອງປະເທດກຳປູເຈຍ. ດັ່ງນັ້ນຈຶ່ງນຳເອົາໄປໄວ້ທີ່ນະຄອນອິນທະປັດ, ເມືອງຫຼວງເກົ່າຂອງກຳປູເຈຍໃນປັດຈຸບັນ. ໃນເວລາຕໍ່ມາ, ນະຄອນຫຼວງອິນທະປັດໄດ້ຖືກນ້ຳຖ້ວມໜັກ, ເຮັດໃຫ້ພະແກ້ວໄດ້ຫາຍສາບສູນໄປ. ຕໍ່ມາມີພະເຖລະຮູບໜຶ່ງຂອງເມືອງອະຍຸດທະຍາ, ໃນເວລານັ້ນຂຶ້ນກັບຂອມ, ໄດ້ພົບເຫັນພະແກ້ວມໍລະກົດ, ຈຶ່ງນຳເອົາໄປຖວາຍໃຫ້ແກ່ພະເຈົ້າອະຕິກະແຫ່ງເມືອງອະຍຸດທະຍາ. ປະດິດສະຖານຢູ່ບໍ່ດົນ, ເຈົ້າເມືອງກຳແພງເພັດທີ່ເປັນເຊື້ອພະວົງ ກໍໄດ້ໄປຂໍອັນເຊີນເອົາພະແກ້ວມໍລະກົດໄປປະດິດສະຖານຢູ່ທີ່ເມືອງກຳແພງເພັດ. ຕໍ່ມາລູກຊາຍຂອງເຈົ້າເມືອງກຳແພງເພັດທີ່ປົກຄອງຢູ່ເມືອງລະໂວ້, ຈັງຫວັດລົບບຸລີ, ປະເທດໄທໃນປັດຈຸບັນ, ກໍໄດ້ມາຂໍຢືມເອົາພະແກ້ວມໍລະກົດຈາກບິດາ ໄປໃຫ້ປະຊາຊົນຊາວເມືອງລະໂວ້ໄດ້ກາບໄຫວ້ເປັນເວລາ 1 ປີ. ກັບ 9 ເດືອນ, ແລ້ວຈຶ່ງໄດ້ອັນເຊີນມາສົ່ງຄືນພະບິດາທີ່ເມືອງກຳແພງເພັດ. ເມື່ອພະຍາພົມມະທັດຢູ່ເມືອງຊຽງລາຍຂອງລ້ານນາ ໄດ້ຮູ້ຂ່າວວ່າພະແກ້ວມໍລະກົດອົງສັກສິດໃນຕຳນານ ໄດ້ມາປະດິດສະຖານຢູ່ເມືອງກຳແພງເພັດ, ຈຶ່ງໄດ້ນຳເອົາທັບລົງໄປເມືອງກຳແພງເພັດ, ແຕ່ອ້າງວ່າໄປຢ້ຽມຢາມພະສະຫາຍ, ແຕ່ໃນຄວາມເປັນຈິງແລ້ວຄືໄປນາບຂູ່, ຖ້າຫາກບໍ່ໃຫ້ພະແກ້ວກໍຈະເຮັດສົງຄາມ. ດັ່ງນັ້ນເຈົ້າເມືອງກຳແພງເພັດຈຶ່ງບໍ່ຢາກຫົວຊາ, ເລີຍມອບອົງພະແກ້ວໃຫ້ໄປ. ເມື່ອອັນເຊີນພະແກ້ວມາປະດິດສະຖານຢູ່ຊຽງລາຍແລ້ວ, ພະຍາພົມມະທັດກໍພິຈາລະນາເຫັນວ່າ ພະແກ້ວເປັນພະອົງສຳຄັນ, ສວຍງາມ ແລະ ສັກສິດ. ຫາກປະດິດສະຖານໄວ້ ອາດຈະມີຄົນທີ່ນັບຖືມາຍາດຊິງເອົາ. ດັ່ງນັ້ນຈຶ່ງໄດ້ເອົາປູນຂາວຫຸ້ມພະແກ້ວໄວ້ ແລ້ວເຄືອບດ້ວຍນ້ຳຄຳ. ຫຼັງຈາກນັ້ນກໍໄດ້ສ້າງສະຖູບປິດໄວ້ຈົນ 100 ກວ່າປີ. ຕໍ່ມາຟ້າໄດ້ຜ່າສະຖູບນັ້ນແຕກ, ຈຶ່ງປາກົດເຫັນອົງພະປູນທີ່ເຄືອບດ້ວຍນ້ຳຄຳ. ເຈົ້າອາວາດວັດປ່າໄຜ່ຈຶ່ງໄດ້ອັນເຊີນເອົາພະປູນນີ້ໄປໄວ້ໃນກຸຕິໃກ້ບ່ອນນັ່ງຂອງຕົນ. ຫຼັງຈາກນັ້ນດົນນານມາ, ປູນຂາວຢູ່ດັງກໍໄດ້ຫຼຸດອອກ, ແລ້ວປາກົດວ່າມີສີຂຽວມໍລະກົດ, ຈຶ່ງໄດ້ພາກັນເຄາະເອົາປູນອອກໝົດທັງອົງ, ຈຶ່ງເຫັນວ່າເປັນພະແກ້ວມໍລະກົດສີຂຽວເຮັດດ້ວຍຍົກໃນຕຳນານ. ຈຶ່ງໄດ້ອັນເຊີນໄປໄວ້ໃນສິມຂອງວັດປ່າໄຜ່, ແລ້ວໄດ້ປ່ຽນຊື່ວັດປ່າໄຜ່ມາເປັນວັດພະແກ້ວ, ຕາມຊື່ພະແກ້ວນັບແຕ່ນັ້ນມາ. ພະແກ້ວໄດ້ປະດິດສະຖານຢູ່ລຳປາງຮອດປີ ພ.ສ. 1977 ກົງກັບປີ ຄ.ສ. 1434. ຫຼັງຈາກນັ້ນເລື່ອງພະແກ້ວໄດ້ໄປຮອດຫູຂອງພະເຈົ້າຊີວິດຊຽງໃໝ່, ເຈົ້າຜູ້ປົກຄອງລ້ານນາ. ດັ່ງນັ້ນຈຶ່ງໄດ້ມີພະລາຊະອົງການໃຫ້ອັນເຊີນເອົາພະແກ້ວມໍລະກົດມາປະດິດສະຖານຢູ່ນະຄອນຊຽງໃໝ່. ແຕ່ພໍຂະບວນແຫ່ພະແກ້ວມາຮອດທາງສາມແຍກທີ່ຈະໄປຊຽງໃໝ່, ລຳປາງ, ຊຽງລາຍ, ຊ້າງໄດ້ໄປທາງລຳປາງເຖິງສາມຄັ້ງ, ເລີຍເປັນເຫດໃຫ້ຄົນຄິດວ່າພະແກ້ວຢາກຈະໄປປະດິດສະຖານຢູ່ເມືອງລຳປາງ, ເລີຍອັນເຊີນເອົາພະແກ້ວໄປປະດິດສະຖານຢູ່ລຳປາງເປັນເວລາ 32 ປີ, ນັບແຕ່ປີ ພ.ສ. 1977, ພ.ສ. 1466 ຫາ 1550. ພະແກ້ວໄດ້ຍ້າຍມາປະດິດສະຖານຢູ່ນະຄອນຊຽງໃໝ່ ເປັນເວລາ 84 ປີ. ໃນປີ ຄ.ສ. 1550 ພໍດີພະເຈົ້າໂພທິສາລະລາດ, ພະບິດາຂອງພະເຈົ້າໄຊຍະເສດຖາທິລາດ ໄດ້ສິ້ນພະຊົນ ຈາກການໄປຂ້ອງຊ້າງປ່າ ແລ້ວຕົກລົງຈາກຫຼັງຊ້າງ, ເຮັດໃຫ້ພະອົງຊົງອາພາດຢູ່ 3 ອາທິດ ກໍໄດ້ສິ້ນພະຊົນ. ດັ່ງນັ້ນພະເຈົ້າໄຊຍະເສດຖາທິລາດ ຈຶ່ງຂໍອັນເຊີນເອົາພະແກ້ວມໍລະກົດມາໃຫ້ຊາວລ້ານຊ້າງໄດ້ກາບໄຫວ້ໃນງານປົງພະສົບພະບິດາ ທີ່ນະຄອນຊຽງທອງ ຫຼວງພະບາງ. ພະແກ້ວປະດິດສະຖານຢູ່ຫຼວງພະບາງໄດ້ 10 ປີ. ໃນປີ ຄ.ສ. 2093 ຫາ 2103, ພ.ສ. 1550 ຫາ 1560 ພະແກ້ວມໍລະກົດໄດ້ຖືກອັນເຊີນມາປະດິດສະຖານຢູ່ນະຄອນຫຼວງຊຽງທອງ ຫຼວງພະບາງ ເປັນເວລາ 10 ປີ. ໃນປີ ພ.ສ. 2103 ຫາ 2322 ພະແກ້ວໄດ້ມາປະດິດສະຖານຢູ່ເມືອງວຽງຈັນ ພ້ອມກັບການສະຖາປະນາວຽງຈັນຂຶ້ນເປັນນະຄອນຫຼວງໃໝ່. ພະແກ້ວປະດິດສະຖານຢູ່ວຽງຈັນ 219 ປີ, ປະດິດສະຖານຢູ່ຫໍພະແກ້ວ 214 ປີ. ນັບແຕ່ປີ ພ.ສ. 2322 ຫາ ຄ.ສ. 1779 ເຖິງປັດຈຸບັນ, ພະແກ້ວໄດ້ໄປປະດິດສະຖານຢູ່ບາງກອກເປັນເວລາ 243 ປີ. ນັບຕັ້ງແຕ່ລາຊະການຂອງພະເຈົ້າຕາກສິນ ຜູ້ປົກຄອງກຸງທົນບູລີ ເຖິງສະໄໝກຸງລັດຕະນະໂກສິນຂອງລາຊະການທີ 10 ໃນປັດຈຸບັນ, ລວມອາຍຸພະແກ້ວມໍລະກົດຕັ້ງແຕ່ສ້າງຂຶ້ນເຖິງປັດຈຸບັນໄດ້ 2065 ປີ, 219 ປີ ທີ່ພະແກ້ວມໍລະກົດໄດ້ເຄີຍປະດິດສະຖານຢູ່ຫໍພະແກ້ວນະຄອນຫຼວງວຽງຈັນແຫ່ງນີ້, 236 ປີແລ້ວ ທີ່ພະແກ້ວມໍລະກົດໄດ້ຖືກອັນເຊີນອອກໄປປະດິດສະຖານຢູ່ກຸງເທບມະຫານະຄອນ ແລະ ເປັນເວລາ 455 ປີແລ້ວ ທີ່ພະເຈົ້າໄຊຍະເສດຖາທິລາດໄດ້ສ້າງສະຖາປະນານະຄອນຈັນທະບູລີ ສີສັດຕະນາກຄະນະຫຸດ ອຸດຕະມະລາຊະທານີແຫ່ງນີ້ເປັນນະຄອນຫຼວງ. ພະແກ້ວມໍລະກົດມີຂະໜາດໜ້າຕັກ 48.3 ຊັງຕີແມັດ ແລະ ຄວາມສູງ 66 ຊັງຕີແມັດ, ສ້າງຂຶ້ນທີ່ເມືອງປະຕາລິບຸດ ປະເທດອິນເດຍ ໂດຍການນຳພາຂອງພະນາກະເສນເຖລະ ທີ່ໄດ້ອາລາທະນາອັນເຊີນພະສາລີລິກະທາດເຈັດພະອົງຂອງສົມເດັດພະສຳມາສຳພຸດທະເຈົ້າ ເຂົ້າປະດິດສະຖານໄວ້ພາຍໃນອົງພະແກ້ວມໍລະກົດ ຫຼື ພະມະຫາມະນີລັດຕະນະປະຕິມາກອນແກ້ວມໍລະກົດ. ນີ້ກໍຄືປະຫວັດຄວາມເປັນມາຂອງພະແກ້ວມໍລະກົດ. ສ່ວນຄຳຖາມທີ່ວ່າຂອງລາວຫຼືໄທນັ້ນ, ຄຳຕອບທີ່ແນ່ຊັດຕາມຫຼັກພຸດທະສາສະໜາຄື ບໍ່ແມ່ນຂອງໃຜ, ເພາະສຸດທ້າຍແລ້ວທຸກຄົນກໍຕ້ອງຕາຍຈາກທຸກສັບພະສິ່ງໃນໂລກ ຕາມຫຼັກຂອງກົດທຳມະຊາດ. ບໍ່ວ່າພະແກ້ວຈະຢູ່ທີ່ໃດ, ກໍຍັງເປັນທີ່ກາບໄຫວ້ຂອງຄົນລາວ ແລະ ໄທໄດ້ຄືກັນ. ປະຫວັດທາດນາງສາມຜິວ ເມືອງທົ່ງມີໄຊ ແຂວງໄຊຍະບູລີ. ປະເທດລາວເປັນປະເທດໜຶ່ງທີ່ມີປະຫວັດຄວາມເປັນມາອັນຍາວນານ, ມີປະຫວັດຕຳນານຢ່າງຫຼວງຫຼາຍ. ໜຶ່ງໃນເລື່ອງທີ່ຫຼາຍຄົນສົນໃຈ ນັ້ນກໍຄືເລື່ອງນາງສາມຜິວ. ທາດນາງສາມຜິວ ຕັ້ງຢູ່ບ້ານທາດ ເຂດເທດສະບານເມືອງທົ່ງມີໄຊ ແຂວງໄຊຍະບູລີ, ໂດຍມີຕຳນານເລົ່າຂານກັນວ່າ ເປັນເວລາດົນນານມາແລ້ວ, ຢູ່ເມືອງແຫ່ງໜຶ່ງໃນແດນໃຕ້ ຫຼື ຈຳປາສັກໃນປັດຈຸບັນ, ມີສາວສະໜົມຄົນໜຶ່ງໄດ້ຕົກລົງປົງໃຈຮັກ ແລະ ໄດ້ແຕ່ງດອງກັບນາຍທະຫານທີ່ຮັບໃຊ້ພະຍາ. ຈາກນັ້ນນາງກໍໄດ້ຖືພາ 3 ເດືອນ, ສ່ວນຜູ້ເປັນຜົວກໍໄດ້ໄປສູ້ຮົບກັບສັດຕູ ແລະ ໄດ້ເສຍຊີວິດຢູ່ສະໜາມຮົບ. ສ່ວນນາງກໍໄດ້ກາຍເປັນໝ້າຍທີ່ຂາດບ່ອນເພິ່ງພາອາໄສ. ແຕ່ຍ້ອນພະຍາຄິດເຫັນຄຸນງາມຄວາມດີຂອງຜູ້ເປັນຜົວລາວ, ເພິ່ນຈຶ່ງໄດ້ຮັບນາງໄວ້ລ້ຽງດູເບິ່ງແຍງ. ວັນເວລາຜ່ານໄປ 9 ເດືອນ, ນາງກໍໄດ້ໃຫ້ກຳເນີດເກີດລູກເປັນຜູ້ຍິງ ທີ່ມີສຸຂະພາບແຂງແຮງ, ໜ້າຕາສວຍງາມ. ຄວາມງາມຂອງນາງໃນວັນໜຶ່ງໄດ້ປ່ຽນແປງໄປຕາມເວລາ, ຄືເຊົ້າສວຍແລງ, ຜິວຂອງນາງກໍງາມໄປຄົນລະແບບ. ເມື່ອນາງໃຫຍ່ເປັນສາວ, ຄວາມງາມຂອງນາງຍິ່ງເຮັດໃຫ້ຊາວບ້ານຊາວເມືອງຕົກຕະລຶງ, ພ້ອມທັງຫາເລື່ອງໃສ່ນາງວ່າເປັນຄົນເຂັດຄົນຂວາງ, ກາລີບ້ານກາລີເມືອງ, ຈົນເຖິງຂັ້ນບໍ່ຍອມໃຫ້ນາງຢູ່ຮ່ວມບ້ານຮ່ວມເມືອງນຳ. ຍ້ອນຄວາມງາມຂອງນາງໄດ້ປ່ຽນໄປຕາມການເວລາ, ຕອນເຊົ້າກໍປ່ຽນເປັນສີຂາວປານຍອງຝ້າຍ, ບາດຍາມບ່າຍຕາເວັນທ່ຽງກໍກາຍເປັນສີໄຂ່ ແລະ ຍາມຕາເວັນຕົກກໍປ່ຽນເປັນສີຟ້າ. ຈາກນັ້ນເສນາອາມາດກໍໄດ້ຕິດຕາມເບິ່ງ ແລະ ເຫັນວ່າເປັນຄືຊາວບ້ານຊາວເມືອງຊ່າລືກັນແທ້, ແລ້ວຈຶ່ງໄປກາບທູນຕໍ່ພະຍາ ແລະ ຂໍໃຫ້ພະຍາຂ້ານາງຖິ້ມ ຫຼື ໄລ່ອອກຈາກເມືອງ. ແຕ່ພະຍາກໍຄຳນຶງເຖິງຄຸນງາມຄວາມດີຂອງພໍ່ນາງທີ່ມີຕໍ່ບ້ານຕໍ່ເມືອງ. ສະນັ້ນພະຍາຈຶ່ງລົງໂທດດ້ວຍວິທີໃຫ້ສອງແມ່ລູກປູກຕົ້ນຈຳປາໃສ່ພະລານຫີນອ້ອມວັດພູ. ຖ້າຫາກຕົ້ນຈຳປາບໍ່ໃຫຍ່, ບໍ່ມີດອກ, ແມ່ນບໍ່ໃຫ້ສອງແມ່ລູກຢູ່ເມືອງນີ້ອີກ, ຫຼືບໍ່ກໍຂ້າຖິ້ມ. ສອງແມ່ລູກກໍໄດ້ເຮັດຕາມຄຳສັ່ງຂອງພະຍາ, ໂດຍໄດ້ນຳເອົາຕົ້ນດອກຈຳປາໄປປູກລຽນຕາມວັດ. ປາກົດວ່າຕົ້ນໃດກໍຂຽວງາມ, ເປັນດອກບານ, ສົ່ງກິ່ນຫອມໄປທົ່ວວັດພູ. ເມື່ອເປັນດັ່ງນັ້ນ, ພະຍາກໍພໍພະໄທ, ແຕ່ຊາວບ້ານ ແລະ ເຈົ້າຂຸນມຸນນາຍກໍຍັງອິດສາບັງບຽດ ແລະ ກຽດຊັງທັງສອງແມ່ລູກ. ໃນເວລາຕໍ່ມາ, ແມ່ຂອງນາງກໍໄດ້ເສຍຊີວິດ. ນາງຈຶ່ງໄດ້ຢູ່ຄົນດຽວ ທ່າມກາງຄຳປ້ອຍດ່າທຸກມື້ທຸກວັນ. ມື້ໜຶ່ງນາງຈຶ່ງໄດ້ຕັດສິນໃຈໜີອອກຈາກເມືອງ ໂດຍບໍ່ມີຈຸດໝາຍປາຍທາງ, ຍ້ອນບໍ່ເຄີຍໄປໃສຈັກເທື່ອ. ສະນັ້ນ, ນາງຈຶ່ງໄດ້ເດັດເອົາດອກຈຳປາສາມດອກທີ່ນາງ ແລະ ແມ່ໄດ້ພ້ອມກັນປູກໄວ້, ແລ້ວຍ່າງມຸ່ງໜ້າລົງສູ່ແມ່ນ້ຳຂອງ ແລະ ອະທິຖານວ່າ ຖ້າຢູ່ບ່ອນໃດຫາກມີຄົນຮັກຄົນແພງ, ກໍຂໍໃຫ້ດອກຈຳປາຈົ່ງລອຍໄປທີ່ນັ້ນ. ເມື່ອເວົ້າຈົບແລ້ວ, ນາງກໍໂຍນດອກຈຳປາລົງແມ່ນ້ຳຂອງ. ດອກຈຳປາກໍໄຫຼຂຶ້ນເໜືອ. ຈາກນັ້ນດອກຈຳປາກໍໄຫຼຂຶ້ນເໜືອເປັນເວລາຫຼາຍວັນ, ແລ້ວໄດ້ຈົມລົງໄປໃນກະແສນ້ຳ. ນາງເລີຍບໍ່ຮູ້ວ່າຊິໄປທາງໃດ, ມີແຕ່ຮ້ອງໄຫ້ຢູ່ຄົນດຽວ. ເມື່ອຮອດຕອນກາງຄືນ, ລາວເລີຍຝັນເຫັນຜູ້ເຖົ້າຄົນໜຶ່ງ ໄດ້ເວົ້າກັບຕົນວ່າ ໃຫ້ເຈົ້າເດີນທາງຂຶ້ນໄປຈົນສຸດສາມຫ້ວຍ, ແລ້ວຂ້າມພູລົງໄປ, ກໍຈະມີປ່າດົງທົ່ງກວ້າງ, ໃຫ້ເຈົ້າໄປຢູ່ທາງເໜືອ, ທາງໜອງເທົາກ້ອງເຊີໄຊ, ທາງໃຕ້ແມ່ນທົ່ງໃຫຍ່, ແລ້ວຈະມີຄົນຮັກແພງນັບຖືເຈົ້າຕະຫຼອດໄປ. ເມື່ອຕື່ນຂຶ້ນມາ, ນາງກໍຄິດເຫັນຄວາມຝັນ, ແລ້ວເດີນທາງໄປຕາມຄວາມຝັນນັ້ນ. ມາຮອດຕອນເຊົ້າມື້ໜຶ່ງ, ນາງກໍມາຮອດບ້ານຄົນ. ເມື່ອຊາວບ້ານເຫັນລາວ, ກໍພາກັນມາທັກທ້ວງໃນຄວາມງາມຂອງນາງ. ສຽງຊ່າລືຊາໄດ້ດັງໄປຮອດຫູຂອງລູກຊາຍພະຍາເມືອງຖ້ຳ. ເມື່ອຮູ້ຂ່າວ, ລູກຊາຍພະຍາພ້ອມດ້ວຍເສນາອາມາດ ກໍໄດ້ນຳເອົາເງິນເອົາຄຳເພື່ອມາສູ່ຂໍນາງ, ແຕ່ນາງໄດ້ອອກຈາກບ້ານນັ້ນໄປແລ້ວ. ເມື່ອຮອດຫ້ວຍທີສາມ, ເວລາທີ່ນາງກຳລັງຂ້າມນ້ຳ, ລູກຊາຍພະຍາໄດ້ເອີ້ນໃສ່ນາງເພື່ອໃຫ້ລໍຖ້າ. ເມື່ອລູກຊາຍພະຍາເມືອງຖ້ຳນຳນາງທັນ, ກໍໄດ້ໄຂຖົງເງິນຖົງຄຳ ເພື່ອຈະໝັ້ນໝາຍກັບນາງ, ແຕ່ນາງກໍໄດ້ປະຕິເສດ. ສະຖານທີ່ດັ່ງກ່າວຈຶ່ງມີຊື່ວ່າ ທ່ານາງເງິນໃນປັດຈຸບັນ. ແລ້ວກາຍໄປບ້ານທີໜຶ່ງ ຮອດບ້ານທີສອງ ເຊິ່ງເອີ້ນວ່າບ້ານປົງຂໍ, ແລ້ວກໍໄດ້ເອົາເງິນໝັ້ນໝາຍກັນຢູ່ບ້ານນັ້ນ, ປັດຈຸບັນເອີ້ນວ່າບ້ານປົງຄໍ້. ເມື່ອຕົກລົງໝັ້ນໝາຍກັນແລ້ວ, ທ້າວ ແລະ ນາງ ຈຶ່ງໄດ້ເດີນທາງກັບມາບ້ານຖ້ຳ, ແຕ່ບໍ່ທັນຮອດ ຍ້ອນຄ່ຳກ່ອນ. ດັ່ງນັ້ນກໍເລີຍພັກນອນຢູ່ບ້ານປາງຄາ, ປັດຈຸບັນເອີ້ນວ່າບ້ານປາງຄາ. ແຕ່ຢູ່ບ້ານນີ້ມີປະເພນີຢູ່ວ່າ ບໍ່ໃຫ້ລັກຢູ່ສູ່ນອນນຳກັນກ່ອນການແຕ່ງດອງ. ຖ້າຫາກບໍ່ເຄົາລົບປະເພນີນີ້ກໍຈະມີອັນເປັນໄປ. ຖ້າຢາກນອນນຳກັນກໍຕ້ອງຂ້າຄວາຍໂຕໜຶ່ງເພື່ອຖວາຍຜີ. ແຕ່ຄູ່ບ່າວສາວບໍ່ສົນໃຈຕໍ່ຄຳເຕືອນດັ່ງກ່າວ, ຈຶ່ງໄດ້ນອນຮ່ວມກັນ. ປາກົດວ່າສຸດທ້າຍ ຮ່າງກາຍທັງສອງຄົນກໍຕິດກັນ. ເມື່ອເປັນແນວນັ້ນ, ຊາວບ້ານກໍໄດ້ປ່າວປະກາດໄປເຖິງບ້ານຕ່າງໆ ແລະ ໄດ້ຮອດຫູພະຍາເມືອງຖ້ຳ. ເມື່ອຮູ້ຂ່າວແລ້ວ, ພະຍາກໍໄດ້ມາເບິ່ງ ແລະ ໄດ້ຊອກຫາວິທີແຍກອອກຈາກກັນ. ສ່ວນຜູ້ຊາຍບໍ່ມີອັນຕະລາຍຫຍັງ, ແຕ່ຜູ້ຍິງກໍເລີຍຕາຍ. ກ່ອນຈະຂາດໃຈຕາຍ, ນາງໄດ້ສັ່ງໄວ້ວ່າ ໃຫ້ເອົາສົບຂອງນາງໄປໄວ້ໃນດົງໃຫຍ່ເໜືອໜອງເທົາກ້ອງເຊີໄຊ ຢູ່ໃຕ້ທົ່ງໃຫຍ່. ແຕ່ກໍບໍ່ມີໃຜຮູ້ວ່າເຂດນັ້ນມັນຢູ່ທາງໃດ. ສະນັ້ນຈຶ່ງໄດ້ປ່າວປະກາດໄປທົ່ວທຸກບ່ອນ ແລະ ໄປຮອດຫູຂອງຊາວເມືອງຫຼົງ, ເຊິ່ງຄົນຢູ່ເມືອງນີ້ຮູ້ຈັກບ້ານທາດ, ຮູ້ໜອງເທົາກ້ອງເຊີໄຊ ແລະ ຮູ້ທົ່ງໃຫຍ່ດີ. ພວກເຂົາຈຶ່ງພາກັນຫາມສົບນາງໄປຝັງໄວ້ຢູ່ບ່ອນນາງບອກ. ໃນເວລາທີ່ພວກເຂົາເດີນທາງມາຮອດບ້ານແຫ່ງໜຶ່ງ, ກໍວາແຄນອອກເພື່ອຂຸດຂຸມຝັງ, ປັດຈຸບັນເອີ້ນວ່າບ້ານເມືອງວາ, ແຕ່ກໍບໍ່ຝັງ, ແລ້ວກໍຫາມໄປຕໍ່ຈົນຮອດບ້ານໜຶ່ງ. ພວກເຂົາກໍຫຼິ້ນເບ້ຍຫຼິ້ນໂປງ, ປັດຈຸບັນເອີ້ນວ່າບ້ານເບ້ຍ. ການຫາມສົບໃຊ້ເວລາຫຼາຍມື້, ເຊິ່ງມັນໄດ້ສົ່ງກິ່ນເໝັນອອກມາ, ເຮັດໃຫ້ຄົນທັງຫຼາຍຖົ່ມນ້ຳລາຍຄາຍນ້ຳມູກ, ປັດຈຸບັນເອີ້ນວ່ານ້ຳລາຍ. ຫຼັງຈາກຮອດເມືອງຫຼົງ, ບ່ອນທີ່ນາງໄດ້ສັ່ງໄວ້ກ່ອນຕາຍ, ຊາວເມືອງຫຼົງກໍໄດ້ຈັດພິທີຝັງສົບຂອງນາງ, ແລ້ວກໍກໍ່ທາດຂວມສົບນາງເອົາໄວ້ ຈົນກາຍເປັນທາດນາງສາມຜິວ. ສະນັ້ນໃນທຸກໆປີ, ຫຼັງຈາກບຸນກຸດສົງການປີໃໝ່ລາວສິ້ນສຸດລົງ 7 ວັນ, ຊາວເມືອງຫຼົງຈຶ່ງເຮັດບຸນຈູດບັ້ງໄຟເພື່ອຖວາຍແກ່ນາງສາມຜິວ ແລະ ໄດ້ກາຍເປັນຮີດຄອງປະເພນີຂອງຊາວເມືອງທົ່ງມີໄຊ ທີ່ໄດ້ສືບທອດກັນມາເຖິງປັດຈຸບັນນີ້. ຜູ້ເຖົ້າຜູ້ແກ່ບ້ານທາດເລົ່າຂານກັນເຖິງເລື່ອງຄວາມສັກສິດຂອງທາດນາງສາມຜິວໄປຕ່າງໆນານາ ເຊັ່ນ ທາດນາງສາມຜິວສາມາດປ້ອງກັນໄພໄດ້, ຊ່ວຍເຫຼືອໃຫ້ລູກຫຼານຊາວເມືອງທົ່ງມີໄຊເດີນທາງປອດໄພ, ເຮັດໃຫ້ຊາວເມືອງທົ່ງມີໄຊຜາບແພ້ສັດຕູຜູ້ຮຸກຮານ. ຜູ້ໃດມີຈິດໃຈສັດທາຕໍ່ນາງສາມຜິວ, ເມື່ອໄປບະໄປບົນໄວ້, ແມ່ນວ່າເດີນທາງໄກໄປນອກ ກໍຈະບໍ່ປະສົບອຸບັດຕິເຫດ. ໂດຍມີເລື່ອງເລົ່າຂານກັນວ່າ ສະໄໝເສິກສົງຄາມ, ທະຫານໄປເສິກສົງຄາມໄດ້ບະບົນຢູ່ທາດນີ້, ຈຶ່ງເຮັດໃຫ້ທຸກຄົນລອດປອດໄພມາບ້ານມາເຮືອນ, ບໍ່ຖືກບາດເຈັບຈັກຄົນ ແລະ ລູກປືນໃຫຍ່ທີ່ຍິງມາຈາກຝັ່ງໄທເປັນຈຳນວນຫຼາຍລູກທີ່ຕົກຢູ່ແຄມປ່າ ແລະ ບໍລິເວນເດີ່ນທາດ, ແຕ່ລູກປືນໃຫຍ່ເຫຼົ່ານັ້ນ ບໍ່ແຕກແມ່ນແຕ່ລູກດຽວ. ດິນຈີ້ນາງສາມຜິວ ບໍ່ມີໃຜສາມາດຈັບຍ້າຍອອກຈາກບໍລິເວນນັ້ນໄດ້ຢ່າງເດັດຂາດ. ຄັ້ງໜຶ່ງເຄີຍມີຄົນຢາກລອງລິດເດດ ໄດ້ລັກເອົາດິນຈີ້ໃສ່ຖົງເສື້ອກັບເມືອບ້ານ, ແຕ່ລົດທີ່ລາວຂີ່ມາບໍ່ສາມາດຕິດຈັກໄດ້ ແລະ ເກີດມີມືດຟ້າມົວຝົນຕົກລົງມາ ຄືກັບວ່າຖືກມົນສະກົດ. ເມື່ອສອບຖາມເບິ່ງຈຶ່ງຮູ້ວ່າມີຄົນໜຶ່ງໃນນັ້ນຈັບເອົາເສດດິນຈີ້ໃສ່ຖົງເສື້ອມານຳ, ຈຶ່ງໄດ້ເອົາໄປໄວ້ບ່ອນເກົ່າ ແລະ ຂໍຂະມາທີ່ລ່ວງເກີນ. ຍ້ອນເລື່ອງເລົ່າຂານຄວາມສັກສິດ ແລະ ຄວາມເຄົາລົບສັດທາຂອງຊາວເມືອງ ພ້ອມພຽງຮຽງໜ້າກັນ ຊ່ວຍກັນອະນຸລັກຮັກສາປູຊະນີຍະສະຖານ ແລະ ປ່າດົງແຫ່ງນີ້ໃຫ້ເປັນປ່າສະຫງວນ, ບໍ່ມີໃຜກ້າລ່ວງລ້ຳເຂົ້າໄປຕັດທຳລາຍໄດ້, ຈົນກາຍເປັນປ່າດົງໃຫຍ່ໃຫ້ຄວາມຮົ່ມເຢັນ, ມີໄມ້ນານາຊະນິດ ແລະ ສັດສາວາສິ່ງຢ່າງຫຼວງຫຼາຍ. ໃນວັນທີ 22 ຫາ 23 ເມສາຂອງທຸກໆປີ, ຊາວເມືອງທົ່ງມີໄຊໄດ້ມີການເຮັດບຸນຈູດບັ້ງໄຟເພື່ອບູຊາພະທາດດັ່ງກ່າວ, ຍ້ອນຊາວເມືອງມີຄວາມເຊື່ອວ່າເປັນພະທາດສັກສິດ, ເປັນພະທາດຄູ່ບ້ານຄູ່ເມືອງຂອງຕົນ. ປັດຈຸບັນນີ້ເລື່ອງຄວາມສັກສິດໄດ້ກາຍເປັນເລື່ອງເລົ່າ, ເປັນສິ່ງທີ່ເບິ່ງບໍ່ເຫັນດ້ວຍຕາເປົ່າ ແລະ ບໍ່ຄ່ອຍປາກົດໃຫ້ເຫັນແລ້ວກໍຕາມ, ແຕ່ຜູ້ຄົນຍັງໃຫ້ຄວາມຢຳເກງ ແລະ ຊື່ນຊົມຄວາມງົດງາມທີ່ເປັນເອກະລັກໄປດ້ວຍຄວາມບໍລິສຸດໃຈ, ປາສະຈາກການບະບົນທັງປວງ ແລະ ສິ່ງນີ້ໄດ້ເຮັດໃຫ້ບຸນທາດນາງສາມຜິວຄົງຢູ່ຄຽງຄູ່ກັບຊາວເມືອງທົ່ງ, ກໍຄືວັດທະນະທຳທ້ອງຖິ່ນ ແລະ ຊາວລາວຜູ້ຮັກວັດທະນະທຳລາວຕະຫຼອດໄປ. ນີ້ກໍຄືທີ່ໄປທີ່ມາ, ປະຫວັດ ແລະ ຕຳນານທາດນາງສາມຜິວ.